ພະຍາບານ ແລະ ຜະດຸງຄັນພາຍໃນໂຮງໝໍມິດຕະພາບ ໄດ້ຍົກລະດັບຄວາມຮັບຮູ້ໜ້າທີ່, ຂີດຄວາມສາມາດ ແລະ ພາລະບົດບາດຂອງຕົນ ເພື່ອປ້ອງກັນຄວາມຜິດພາດໃນການປະຕິບັດໜ້າທີ່ ໃນຂະນະທີ່ໃຫ້ບໍລິການແກ່ຄົນເຈັບ. ກອງປະຊຸມເຜີຍແຜ່ກ່ຽວກັບນິຕິກຳປະຕິບັດການພະຍາບານ ແລະ ການຜະດຸງຄັນ, ການພັດທະນາວິຊາຊີບຕໍ່ເນື່ອງສຳລັບພະຍາບານ ແລະ ຜະດຸງຄັນ ຈັດຂຶ້ນໃນວັນທີ 1 ເມສາ 2025. ດຣ. ສອນໄຊ ລາຊະວົງ ຜູ້ອຳນວຍການໃຫຍ່ໂຮງໝໍມິດຕະພາບ ກ່າວວ່າ ການເຜີຍແຜ່ແນະນຳນິຕິກຳທີ່ກ່ຽວຂ້ອງກັບການປະຕິບັດການພະຍາບານ ແລະ ການຜະດຸງຄັນໃນຂອບເຂດການປະຕິບັດວຽກງານໃນໂຮງໝໍ ເພື່ອໃຫ້ພະຍາບານ ແລະ ຜະດຸງຄັນໄດ້ຮັບຮູ້ໜ້າທີ່, ຂີດຄວາມສາມາດ ແລະ ພາລະບົດບາດຂອງຕົນ ເພື່ອປ້ອງກັນຄວາມຜິດພາດໃນການປະຕິບັດໜ້າທີ່ ໃນຂະນະໃຫ້ການບໍລິການພະຍາບານແກ່ຄົນເຈັບ ໃຫ້ມີຄວາມປອດໄພ ແລະ ສິ່ງທີ່ຂາດບໍ່ໄດ້ ພະຍາບານຄວນເອົາໃຈໃສ່ກໍຄືຈັນຍາບັນ ແລະ ຈັນຍາທຳທາງການພະຍາບານ, ເພາະວ່າຈັນຍາບັນ ແລະ ຈັນຍາທຳນີ້ ມັນແມ່ນພຶດຕິກຳການສະແດງອອກຂອງພະຍາບານຕໍ່ຜູ້ມາຮັບບໍລິການ. ເພາະສະນັ້ນ ມັນເປັນສິ່ງຈຳເປັນ ແລະ ສຳຄັນຕໍ່ຜູ້ປະກອບອາຊີບປິ່ນປົວ. ພະຍາບານຕ້ອງມີຄວາມຮູ້ຄວາມສາມາດ ແລະ ພັດທະນາຕົນເອງຢ່າງບໍ່ຢຸດຢັ້ງ ແລະ ຕໍ່ເນື່ອງ. ການພັດທະນາວິຊາຊີບຕໍ່ເນື່ອງສຳລັບພະຍາບານ ແລະ ຜະດຸງຄັນເປັນສິ່ງສຳຄັນ ແລະ ພະຍາບານທຸກຄົນຕ້ອງຮູ້ ແລະ ປະຕິບັດໄດ້ຕາມຂອບເຂດການປະຕິບັດການພະຍາບານ, ຂີດຄວາມສາມາດຂອງພະຍາບານ ແລະ ອື່ນໆທີ່ໄດ້ກຳນົດໄວ້, ເຊິ່ງເປັນພື້ນຖານ ແລະ ເປັນບ່ອນອີງອັນສຳຄັນໃຫ້ແກ່ພະຍາບານໃນການປະຕິບັດໜ້າທີ່ໃຫ້ມີຄຸນນະພາບ ແລະ ປະສິດທິຜົນສູງຕໍ່ຜູ້ມາໃຊ້ບໍລິການພາຍໃນໂຮງໝໍແຫ່ງນີ້. ເອກະສານທີ່ນຳມາເຜີຍແຜ່ຄັ້ງນີ້ປະກອບມີ ຂອບເຂດການປະຕິບັດການພະຍາບານ, ຂີດຄວາມສາມາດຂອງພະຍາບານ ແລະ ຜະດຸງຄັນ, ຈັນຍາບັນ, ຈັນຍາທຳທາງການພະຍາບານ, ການພະຍາບານພື້ນຖານ, ມາດຕະການປະຕິບັດການພະຍາບານ, ການພັດທະນາຕຳແໜ່ງງານ ແລະ ການພັດທະນາວິຊາຊີບຕໍ່ເນື່ອງສຳລັບພະຍາບານ ແລະ ຜະດຸງຄັນ. ການເຜີຍແຜ່ຈະດຳເນີນເປັນເວລາ 3 ວັນ, ເຊິ່ງແບ່ງເປັນສາມຊຸດ, ໂດຍມີພະຍາບານທີ່ກ່ຽວຂ້ອງເຂົ້າຮ່ວມທັງໝົດຮັບຟັງແມ່ນ 300 ກວ່າຄົນ.